ບາຍດີເນາະພີ່ນ້ອງເນາະ ບ່າວພອຍກໍມາຮອດອັນຕະຫຼາດຫ້ວຍກອງເນາະພີ່ນ້ອງເນາະ. ຕອນນີ້ກໍເປັນເວລາຢູ່ 3 ໂມງເນາະ ໃກ້ຊິຄ່ຳເນາະພີ່ນ້ອງເນາະ. ເຂົ້າຕະຫຼາດຫ້ວຍກອງ ເມືອງປາກຊ່ອງເນາະ. ໂດຍ ຂາຍຂອງແຂງຢາກເດ້ ຢາກໄດ້ຄົນແຂງຢູ່ບໍ່ຄົນນີ້. ສາວໄດ້ຂາຍດີບໍ່ສາວ? ໄດ້ຂາຍດີຢູ່ບໍ່? ຕອນນີ້ບ່າວພອຍກໍລົງຕະຫຼາດເນາະພີ່ນ້ອງເນາະ ລົງຕະຫຼາດອັນຫ້ວຍກອງ. ຕອນນີ້ກໍເປັນເວລາຢູ່ 3 ໂມງແລງເນາະ. ປ້າກໍມືດເຂົ້າ ມືດເຂົ້າ. ໝາກເລັ່ນງາມພີ່ນ້ອງ ເລັ່ນມະເຂືອ. ບ່າວພອຍກໍລົງຕະຫຼາດຫ້ວຍກອງເນາະ. ເລືອກເອົາໂລດເດີອ້າຍເດີ ຂອງແທ້ເດີ. ແມ່ນໆໆ ຫັດຖະກຳສີໂຄດມາຈາກນະຄອນຫຼວງວຽງຈັນເນາະພີ່ນ້ອງ. ຕອນນີ້ມາຮອດຫ້ວຍກອງ ເມືອງປາກຊ່ອງບໍ່ພີ່ນ້ອງ? ແມ່ນ ເມືອງປາກຊ່ອງ ແຂວງຈຳປາສັກຫວາ? ແຂວງຫຍັງອ້າຍ? ແຂວງຈຳປາສັກຕົວະ. ຈຳປາສັກ ຈຳປາສັກ. ແມ່ນເນາະ ຈັກໜ້ອຍເວົ້າໄປຢ້ານມັນບໍ່ຖືກ ຜູ້ເພິ່ນຕິດຕາມມັນຊິຫົວຂວັນເດ້. ອັນນີ້ນ້ອຍໆຫັ້ນລະບໍ່ມີເນາະ. ບໍ່ມີ ເບິດແລ້ວ. ຕອນນີ້ບ່າວພອຍກໍມາຮອດບ້ານຫ້ວຍກອງເນາະ ເມືອງປາກຊ່ອງ ແຂວງຈຳປາສັກເນາະພີ່ນ້ອງເນາະ. ຕອນນີ້ ໂຕນີ້ກໍແສນໜຶ່ງບໍ່? ແມ່ນ ໂຕນີ້ເປັນເຫຼັກແໜບພີ່ນ້ອງ ໂຕນີ້ເປັນເຫຼັກແໜບເດີພີ່ນ້ອງເດີ. ຊື້ຊ່ອຍແດ່ເດີພີ່ນ້ອງເດີ ອຸດໜູນແດ່ເດີ ອຸດໜູນບ່າວພອຍແດ່ ພໍໄດ້ມີເງິນໃສ່ນ້ຳມັນລົດເດີນທາງໄປຕໍ່. ຢາກເຫັນລະກົດຫາເດີ ເຫັນບໍ່ອ້າຍ? ບ່າວພອຍບ້ານນາ. ເດ້ໆໆໆ ເຫັນແລ້ວເດ້ ເຫັນແລ້ວເດ້ ເມື່ອກີ້ຍ້ອນອອກເຫັນແລ້ວ ເດ້ໆໆ. ເຫັນບໍ່? ແມ່ນນະ ເດ້ໆໆ ແມ່ນ ແມ່ນລະ ນີ້ໆໆ ຮູບຂ້ອຍເລີຍນີ້. ເດ້ ອໍ ນີ້ ຕິດຕາມເນາະ ກົດຕິດຕາມແລ້ວເຂົ້າໄປເບິ່ງ. ໂອເຄ ຮ້ອງເອົາກໍໄດ້ເນາະ. ນີ້ນະ ເຫັນບໍ່ລະ? ເຫັນ ເອີ ເຫັນຢູ່. ແຕ່ມື້ແລງພຸ້ນລະເຂົາລົງ. ມື້ແລງລາວ ຊື້ຫຍັງຊ່ອຍບໍ່? ສະບາຍດີເນາະ ສະບາຍດີເນາະພີ່ນ້ອງເນາະ. ອັນນີ້ອ້າຍຮັກເພິ່ນກະຊື້ຜ້າອຸດໜູນຊ່ອຍຢູ່ຕະຫຼາດຫ້ວຍກອງເນາະ ເມືອງປາກຊ່ອງບໍ່ອ້າຍ? ເມືອງປາກຊ່ອງເນາະພີ່ນ້ອງເນາະ. ເອົາ ຂອບມົກຂອບໃຈນຳອ້າຍເພິ່ນເດີ ເພິ່ນກະຊື້ຊ່ອຍ ພໍໄດ້ມີເງິນໃສ່ນ້ຳມັນເລາະຫັ້ນ ບໍ່ມີຫຍັງເລາະ ເລາະຫຼິ້ນ ບ່າວພອຍກໍເລາະຫຼິ້ນໄປເບິດທົ່ວປະເທດລາວເນາະພີ່ນ້ອງເນາະ. ອ້າຍໃຫຍ່ເພິ່ນຂາຍປາຢູ່ຕະຫຼາດຫ້ວຍກອງຫວາ. ຄັນວ່າຢາກໄດ້ປາງາມໆແຊບໆກໍມາອຸດໜູນເພິ່ນເດີພີ່ນ້ອງເດີ. ໃໝ່ໆສົດໆ ຫາແຕ່ຂຶ້ນມາ ເພິ່ນວ່າຫວ່າງກີ້ນີ້ແຫຼະ ຍັງດີ້ນແດດໆໆຢູ່ ເພິ່ນວ່າ ບໍ່ແມ່ນລົມພັດເດ້ ດີ້ນອີ່ຫຼີ. ມີແຕ່ປາງາມເນາະພີ່ນ້ອງເນາະ. ອັນນີ້ບ່າວພອຍກໍເດີນທາງມາຮອດຕະຫຼາດຫ້ວຍກອງເນາະພີ່ນ້ອງເນາະ. ຕອນນີ້ກໍເປັນເວລາຢູ່ 3 ໂມງເນາະພີ່ນ້ອງເນາະ. ບໍ່ຮູ້ວ່າມື້ແລງຊິໄປນອນປາກຊ່ອງ ຫຼືວ່າຊິນອນຫ້ວຍກອງ ຍັງພິຈາລະນາບໍ່ໄດ້ເທື່ອ. ຕິດຕາມໄປນຳກັນເນາະພີ່ນ້ອງເນາະ. ສະບາຍດີສາວນ້ອຍ ຂາຍດີບໍ່? ໄດ້ຂາຍຈັກໂລແລ້ວ? ຍັງບໍ່ໄດ້ຂາຍເທື່ອ. ອໍ ຈັກໜ້ອຍກໍໄດ້ຂາຍເນາະ. ຂາຍເບິດບໍ່ແຕ່ລະມື້ນາງ? ນາງຂາຍເບິດບໍ່ແຕ່ລະມື້? ບໍ່ເບິດບໍ່? ແມ່ນບໍ່? ຂາຍທຸກມື້ບໍ່? ຂອບໃຈ ຂອບໃຈ. ສະບາຍດີພີ່ນ້ອງ ຕອນນີ້ບ່າວພອຍກໍລົງຕະຫຼາດປາກຊ່ອງເນາະ ແຂວງຈຳປາສັກເນາະ. ປາກຊ່ອງເມືອງໜາວເນາະພີ່ນ້ອງເນາະ. ອາກາດສວຍງາມດີ ຢູ່ທີ່ຮ້ານ SK Mobile ສາຂາ 1. ຂາຍດີບໍ່? ຂາຍດີ ຂາຍດີ. ຂາຍດີບໍ່? ເຮົາກຳລັງຊິໄປສົ່ງເຂົາ ກຳລັງຊິໄປສົ່ງ. ປ່ຽນຕິດຜ້າ ຊື້ຜ້າແລ້ວກໍປ່ຽນໝາກແຕງ. ຊື້ຜ້າປ່ຽນໝາກແຕງບໍ່? ເອົາຜ້າມາປ່ຽນໝາກແຕງ. ງາມເນາະ ຜັກງາມຂະໜາດພີ່ນ້ອງເອີຍ. ແມ່ຄ້າກໍງາມ ຜັກກໍງາມ. ເບິ່ງກ້ອງແດ່ເດີ ໝົບເລີຍບາດນີ້. ໄດ້ຂາຍດີຢູ່ບໍ່? ໂອ້ ໝາກສາລີກໍມີເນາະພີ່ນ້ອງ ໝາກແຕງກໍມີ ງາມ. ແມ່ຄ້າເພິ່ນກໍໃຈດີໃຈດີ ກົດຂ້ອຍວັບໆ ວ່າແມ່ນຫຍັງ ມາຊື້ບັກແຕງຊ່ອຍ ບ່າວພອຍແບກ ແບກຊ່ອຍ ບ່າວພອຍແບກບໍ່ໄຫວ ໂອ້ ໜັກພີ່ນ້ອງເອີຍ ເອົາເມືອວຽງຈັນບໍ່ໄຫວແລ້ວ. ຈະຂາຍດີຢູ່ບໍ່? ໝາກຫຍັງນີ້ ໝາກຫຍັງນີ້? ໝາກມີ້ບໍ່ນີ້? ໝາກມີ້ແມ່ຍາຍສີບໍ່? ແມ່ຍາຍສີເພິ່ນມັກໝາກມີ້ຫັ້ນບໍ່? ຈະຂາຍດີບໍ່? ອ້າຍເສຍໄປຈັ່ງໃດ ບັກໜັກ ເອົາອັນດຽວ ແບກບໍ່ໄຫວເດ້ນີ້. ໄດ້ຂາຍຈັກໜ່ວຍລະ? ໄດ້ຂາຍຈັກໜ່ວຍລະ? ໄດ້ຂາຍຈັກໜ່ວຍແລ້ວ? ສອງນ້ອງອ້າຍບໍ່? ສອງນ້ອງອ້າຍບໍ່ນີ້? ສອງນ້ອງອ້າຍຫວາ? ບໍ່ແມ່ນຫວາ? ໄອ້ບ່າວຄົນຫຼໍ່ ເຈົ້າມັກໃສ່ຖົງເນາະ ເຈົ້ານີ້ເນາະ ຈັບຖົງຢູ່ຕະຫຼອດ ມັກໃສ່ຖົງເນາະ. ສະບາຍດີຕອນເຊົ້າເນາະພີ່ນ້ອງເນາະ ຕອນນີ້ອາກາດກໍສວຍງາມດີ ທີ່ຕະຫຼາດປາກຊ່ອງ ປາກຊ່ອງເມືອງນາວເດີພີ່ນ້ອງເດີ. ອັນດຽວ ອັນດຽວ ເອົາຖົງງາມເດີ. ສ່ວນໝາກແຕງພີ່ນ້ອງ ຕຳສົມເປັນຕາແຊບ. ໜໍ່ຫຍັງນີ້ແມ່? ໜໍ່ໄມ້ຫວານ. ໂອ້ ໜໍ່ບັກໃຫຍ່ເນາະ. ແຊບເດ້ ໂອ້ ແຊບເນາະ. ໄປຂາຍດີ ຂາຍດີບໍ່ອ້າຍ? ຂາຍດີຢູ່ ຂາຍດີເນາະ. ໜາວເນາະອ້າຍເນາະ ຢູ່ປາກຊ່ອງເຮົາໜາວເນາະ. ໂອ້ ບ່າວພອຍເຫັນຢູ່ອັດຕະປື ຮ້ອນ ມາພີ້ຄັກວ່າ ບໍ່ໄດ້ນອນເດ ຢູ່ພຸ້ນລະນອນຫ້ອງແອ ມາພີ້ລະນອນບໍ່ມີພັດລົມກໍນອນໄດ້ເນາະພີ່ນ້ອງເນາະ. ອາກາດ ອາກາດເຢັນແລ້ວຈະໄດ້ມ່ວນບໍ່? ມ່ວນ ມ່ວນ ພໍຢູ່ ພໍຢູ່. ປົກກະຕິນີ້ເຫື່ອເຊົາວາບໆແລ້ວ ອັນນີ້ພໍຢູ່. ອາກາດສວຍງາມເນາະພີ່ນ້ອງເນາະ ຕະຫຼາດປາກຊ່ອງ ແຂວງຈຳປາສັກເນາະ. ປາກຊ່ອງເດໜາວເນາະແມ່ເນາະ ແມ່ຄ້າກໍມີແຕ່ຜູ້ໃຈດີເນາະ. ສອນໝາກແຕງ ແມ່ຄ້ານ້ອຍໄດ້ຂາຍດີບໍ່? ໄດ້ຈັກພັນແລ້ວມື້ນີ້? 30 ພັນແລ້ວ. ໄດ້ມື້ໜຶ່ງ ໄດ້ມື້ໜຶ່ງຈັກແສນບັດນີ້? ຂາຍເບິດບໍ່ມື້ນີ້? ຊິຂາຍເບິດບໍ່ນີ້? ຄັນບໍ່ຂາຍເບິດ ຄັນຂາຍບໍ່ເບິດ ໃຫ້ບ່າວພອຍຂາຍຊ່ອຍບໍ່? ຢາກຂາຍບໍ່? ຢາກຂາຍເບິດຢູ່ບໍ່? ຢາກຂາຍເບິດຢູ່ບໍ່? ບ່າວພອຍຊິຂາຍຊ່ອຍ. ໝາກແຕງເດີພີ່ນ້ອງເດີ ຢູ່ປາກຊ່ອງເມືອງນາວເນາະພີ່ນ້ອງເນາະ. ຕຳສົມຍາມມື້ສວຍ ແກງໜໍ່ໄມ້ ຕຳເຜັດໆ ສົດຈວດໆ. ຜັກທຳມະຊາດເພິ່ນວ່າ ປູກເອົາຈາກທຳມະຊາດ ເພາະວ່າບໍ່ໄດ້ໃສ່ປຸຍເນາະ ທີ່ເມືອງປາກຊ່ອງເນາະພີ່ນ້ອງເນາະ. ຂາຍດີບໍ່ອ້າຍ? ຂາຍດີບໍ່? ໄດ້ຂາຍດີບໍ່? ບໍ່ໄດ້ຂາຍຢູ່ ບໍ່ໄດ້ຂາຍຢູ່ເນາະ. ໜາວເນາະ ຢູ່ພີ້ເນາະ. ເປັນນັກຂ່າວບໍ່? ສອນໝາກແຕງ. ໄດ້ຂາຍດີບໍ່ແມ່ຄ້າ? ໄດ້ຂາຍດີບໍ່? ຂາຍດີຢູ່. ປ້າ ເຕັມກຳເລີຍເງິນມື້ນີ້. ເບິດບໍ່ທຸກມື້ນີ້? ຂາຍເບິດວ່າເອື້ອຍ? ເບິດ ບາງມື້ກໍບໍ່ເບິດ. ແມ່ນບໍ່? ຂາຍດີແຕ່ເຊົ້າເນາະເຈົ້າເນາະ ມື້ນີ້ໝານເນາະ. ອັນນີ້ພໍໄດ້ຂາຍຢູ່ ພໍໄດ້ຂາຍຢູ່ເນາະ. ໜໍ່ໄມ້ ຜັກກາດ ຜັກກະຫຍ້າກໍມີເນາະ. ອາຫານພື້ນບ້ານພີ່ນ້ອງ ມີແຕ່ງາມໆ ໝາກຖົ່ວ ບັກລິ້ນໄມ້ ກິນກັບລາບກ້ອຍຂົມໆເນາະ. ແມ່ນາງນ້ອຍ ເຈົ້າຄືເຊັດມັນຫຼາຍແທ້ ມັນເປັນຫຍັງ? ເອົາຊ່ອຍແດ່ບໍ່ ໜໍ່ໄມ້ນະ? ພາກັນເຮັດຫຍັງຢູ່ບາດນີ້? ຂາຍສາລີ. ພາກັນເຮັດຫຍັງຢູ່ ຄືຈຸ້ມກັນຢູ່ນີ້? ຂາຍສາລີຈ້າ ມາຊື້ສາລີຊ່ອຍຂ້ອຍແດ່ເດີ. ໄດ້ຂາຍດີຢູ່ບໍ່? ກະຂາຍດີຢູ່ ບໍ່ໄດ້ຕີໃຜເລີຍ. ແມ່ນຫວາ? ໂອ້ ສຸດຍອດ ຄຳຄົມເຈົ້າ. ຫາແຕ່ດົນແລ້ວຄຳນີ້ ບໍ່ໄດ້ເຈີ ເຈີລອງສຸດທ້າຍນີ້. ມັດເທົ່າໃດສາລີ? ມັດລະ 10,000 ກີບຈ້າ. ເພາະເປັນຕາຊື້ຢູ່ເນາະ ມັນສົດເນາະພີ່ນ້ອງເນາະ. ແມ່ນ ມັນສົດເດ້ ເກັບມາລະຂາຍເລີຍເນາະ. ແມ່ນ ເກັບມາຂາຍເລີຍ. ຂອບໃຈ ຂອບໃຈ ຂອບໃຈຄືກັນ. ຈະສູ້ເພື່ອຄົນທີ່ຮັກ ແມ້ມັນຈະໜັກໜາ ຈະສູ້ຈົນກວ່າວ່າຟ້າຈະເມດຕາປານີ ຈະ กัดฟันยืน แม้ต้องล้มลงกี่ทีไม่มีท้อ เรามันเลือดนักสู้ จะสู้เพื่อคนที่รัก แม้มันจะหนักหนา จะสู้จนกว่าว่าฟ้าจะเมตตาปราณี จะกัดฟันยืน แม้ต้องล้มลงกี่ทีไม่มีท้อ เรามันเลือดนักสู้ ງ່ອງ ທາງສັ້ນມັນຈະລັກສະນະນີ້ ຜັກງ່ອງ ຄົມມັນຈະເປັນແບບນີ້ ຜັກງ່ອງ ຜັກງ່ອງ. ຂອບໃຈນຳເພິ່ນເດີ ອ້າຍນ້ອງເພິ່ນກໍຊື້ອຸດໜູນຊ່ອຍບ່າວພອຍຜູ້ລະດວງສອງດວງ. ຕອນນີ້ບ່າວພອຍກໍຊິໄປເບິ່ງກົກບັກເຂືອໃຫຍ່ເນາະ ທີ່ເມືອງປາກຊ່ອງ ແຂວງຈຳປາສັກເຮົາເນາະ ບ້ານໜອງແຫຼະນ້ອຍເນາະ. ບ່າວພອຍກໍມາຮອດບ້ານໜອງແຫຼະ ເມືອງປາກຊ່ອງແລ້ວພີ່ນ້ອງເອີຍ. ຍັງອີກບໍ່ໄກ ປະມານ 100 200 ແມັດກໍຮອດກົກບັກເຂືອໃຫຍ່ແລ້ວ. ຕອນນີ້ຊິໄປເບິ່ງກົກບັກເຂືອໃຫຍ່ທີ່ເພິ່ນລືຊາກັນວ່າກົກບັກເຂືອໃຫຍ່ເກີດຢູ່ທີ່ເມືອງປາກຊ່ອງ ແຂວງຈຳປາສັກ ປາກຊ່ອງແດນໜາວເດີພີ່ນ້ອງເດີ ບໍ່ແມ່ນປາກຊ່ອງມະຫານ້ຳ ມັນຄົນລະທີບເດ້. ຕອນນີ້ບ່າວພອຍກໍເດີນທາງມາຮອດແລ້ວ ໃກ້ຊິຮອດກົກບັກເຂືອໃຫຍ່ເນາະພີ່ນ້ອງເນາະ. ອ້າຍນ້ອງເພິ່ນກໍອຸດໜູນຊ່ອຍດວງສອງດວງເນາະພີ່ນ້ອງ. ຂອບໃຈນຳເພິ່ນຫຼາຍໆເດີ ທີ່ອຸດໜູນບ່າວພອຍມາຕະຫຼອດ. ສະບາຍດີເນາະພີ່ນ້ອງເນາະ. ຕົວນີ້ກໍເປັນກົກບັກເຂືອໃຫຍ່ທີ່ວ່າຢູ່ເມືອງປາກຊ່ອງ ປາກຊ່ອງເມືອງໜາວເນາະພີ່ນ້ອງເນາະ. ຢູ່ບ້ານໜອງແຫຼະເນາະ ເມືອງປາກຊ່ອງ ແຂວງຈຳປາສັກເຮົາເນາະ. ທີ່ວ່າຕອນນີ້ບ່າວພອຍກໍມາຮອດກົກຕົວໃຫຍ່ ທີ່ເພິ່ນລືຊາວ່າກົກໃຫຍ່ທີ່ສຸດຂອງປະເທດລາວເນາະ. ບ່າວພອຍກໍມາຮອດມາເຖິງແລ້ວເດີ ຕອນນີ້ເດີ ເປັນເວລາທີ່ 10 ໂມງເນາະ. ຕອນນີ້ບ່າວພອຍຢູ່ທີ່ກົກບັກເຂືອໃຫຍ່ ໃຫຍ່ທີ່ສຸດຂອງປະເທດລາວເຮົາ. ແຕ່ເພິ່ນເອົາລົງເຟສບຸກ ຕິກຕັອກ ແຕ່ວ່າກໍບໍ່ເຄີຍເຫັນ ມາເຫັນ ເນາະ ສ່ຳນີ້ກ່ອນເນາະ ພີ່ນ້ອງ ສະບາຍດີ. ສະບາຍດີພີ່ນ້ອງ ຕົວນີ້ກໍເປັນກົກມະເຂືອໃຫຍ່ທີ່ເມືອງປາກຊ່ອງ ໜາວເນາະພີ່ນ້ອງ ແຂວງຈຳປາສັກເຮົາ ທີ່ເພິ່ນລືຊາວ່າມີມະເຂືອໃຫຍ່ເກີດຢູ່ທີ່ເມືອງປາກຊ່ອງ. ຕອນນີ້ບ່າວພອຍກໍມາຮອດມາເຫັນແລ້ວເນາະ ທີ່ຫຼາຍໆຄົນມາຖ່າຍຄລິບເນາະພີ່ນ້ອງ. ສູງອີ່ຫຼີພີ່ນ້ອງ ໃຫຍ່ອີ່ຫຼີເດ້ ໃຫຍ່ກວ່າຕຸກນ້ຳດື່ມອີກພີ່ນ້ອງເອີຍ. ຢູ່ທີ່ເມືອງປາກຊ່ອງເນາະ ຢູ່ບ້ານໜອງແຫຼະ. ຕອນນີ້ບ່າວພອຍກໍເດີນທາງມາຮອດ ອັນນີ້ຄືບ້ານເຮືອນເພິ່ນເນາະ ຊາວບ້ານໜອງແຫຼະ ອັນນີ້ແຫຼະ. ສະພາບອາກາດກໍສວຍງາມດີເນາະພີ່ນ້ອງເນາະ. ໃຜກາຍມາແວ່ກໍຢາກເຫັນກໍຕິດຕາມແວ່ມາເບິ່ງເນາະ ຢູ່ທີ່ບ້ານໜອງແຫຼະ ຫ່າງຈາກຕະຫຼາດມາກໍປະມານ 4 ຫຼັກເນາະພີ່ນ້ອງເນາະ. ອອກຈາກຕະຫຼາດປາກຊ່ອງມາ 4 ຫຼັກເດີພີ່ນ້ອງເດີ ຢູ່ທີ່ບ້ານໜອງແຫຼະ. ຕອນນີ້ບ່າວພອຍກໍມາຮອດມາເຫັນແລ້ວເນາະ ກົກບັກເຂືອໃຫຍ່ຂອງປະເທດລາວເຮົາ. ເອົາ ຂໍຂອບໃຈພີ່ນ້ອງ ຝາກຕິດຕາມ ກົດໄລກົດແຊບ່າວພອຍເດີ. ໂຕມ້າພີ່ນ້ອງ ໂຕມ້າ ບ່າວພອຍບໍ່ເຄີຍເຫັນໂຕມ້າ ສາມແມ່ລູກເນາະ ໂຕມ້າພີ່ນ້ອງ ເຫັນໂຕມ້າສາມໂຕ. ບ່າວພອຍກໍບໍ່ເຄີຍເຫັນມ້າໂດນເນາະ ຢູ່ທີ່ປາກຊ່ອງເນາະພີ່ນ້ອງ ມີແຕ່ປ່າກາເຟພີ່ນ້ອງເອີຍ. ຂ້າງຫຼັງກໍເປັນປ່າກາເຟເນາະພີ່ນ້ອງ ອັນນີ້ກໍເປັນຄອກຂອງມ້າ. ຊອກໃຫ້ມັນງາມ. 8,000 ປີ້ງແຊບພີ່ນ້ອງ ແມ່ຄ້າເຄື່ອນທີ່. ໂອ້ ຖ່າຍແມ່ຄ້າ ສາມໄມ້ 10 ເພິ່ນວ່າຂາຍດີຂະໜາດ ບໍ່ຄ່ຳກໍເບິດລະ. ປີ້ງໄຂ່ 12 ອັນນີ້ ອັນ 5,000 ຂອງໃຜນີ້? ປີ້ງແຊບເດີພີ່ນ້ອງເດີ ປີ້ງແຊບເດີ ສາມໄມ້ 10 ເພິ່ນວ່າແມ່ມ່ານກໍກິນໄດ້ ຜູ້ສາວກໍກິນດີເພິ່ນວ່າ. ຄ້າຂາປະຈຳຫຼາຍຂະໜາດພີ່ນ້ອງ. ຂໍແຕ່ວ່າຄາງໃສ່ໄຟຍາດກັນຍັງຍ່າງ ຕາສະອອນເນາະ. ເບິດມື້ຈັກຮ້ອຍນະເອື້ອຍ? ເບິດມື້ຈັກຮ້ອຍ? ປະມານ 300. 300 ບໍ່ຄ່ຳເນາະ. ກັບເມືອເອົາອີກ ກັບເມືອເອົາອີກ ຮອບສອງ. ໃຜຢາກປີ້ງແຊບເຂົ້າມາໃນພີ້ເດີພີ່ນ້ອງເດີ. ໂຊນໃນເດີ ຕະຫຼາດປາກຊ່ອງເມືອງໜາວ ແດດໜາວພີ້ເດີພີ່ນ້ອງເດີ. ສາມໄມ້ 10 ເພິ່ນວ່າ. ປີ້ງກໍມີ ພ້າກໍມີເດີ ຢູ່ຮຽງໆກັນນີ້ແຫຼະ ໜ້າຕະຫຼາດເດີພີ່ນ້ອງເດີ. ຄົນກໍບໍ່ຫຼາຍປານໃດເນາະ. ບໍ່ໄດ້ມາຂາຍເຄິ່ງປີແລ້ວ ເຄິ່ງປີ. ເມືອສວນ ເຮັດສວນເດີ ມື້ນີ້ບໍ່ມີ. ຕົວນີ້ເປັນໂຊນຕະຫຼາດຂອງເມືອງປາກຊ່ອງແດດໜາວເນາະ ປາກຊ່ອງບໍລິເວນເນາະ ພີ່ນ້ອງເນາະ. ຕົວນີ້ກໍເປັນຕະຫຼາດ.